ພີ່ນ້ອງເອັຟຊີທຸກໝ່ອງທຸກບ່ອນ. ອັບເດດສະພາບອາກາດມື້ນີ້ ຖືວ່າຝົນຕົກອີກແລ້ວພີ່ນ້ອງ ຝົນຕົກອີກແລ້ວ ຫຼັງຈາກທີ່ຫ່າງຫາຍໄປປະມານທິດສອງທິດ ບັດນີ້ກັບມາອີກແລ້ວ ໃນທ້າຍເດືອນມິຖຸນາ ມື້ນີ້ ພາກກາງ ແລະ ພາກເໜືອ ໄດ້ຮັບຜົນກະທົບຈາກພາຍຸ. ເລີ່ມຕົກເລີ່ມມາອີກແລ້ວພີ່ນ້ອງເອີຍ ນີ້. ຍັງຢູ່ໃນຊ່ວງຂອງການດຳໄຮ່ດຳນາ ຫຼາຍຄອບຄົວກະຖືວ່າແລ້ວ ແຕ່ວ່າຍັງຫຼາຍອີກຄອບຄົວ ສ່ວນຫຼາຍແລ້ວແມ່ນຍັງບໍ່ທັນແລ້ວ ນັ້ນກໍຄືກຳລັງລົງມື ກຳລັງດຳເຂົ້ານາປີ. ທ້ອງຟ້າຄຶ້ມຟ້າມືດນີ້ ດັ່ງທີ່ເຫັນນີ້ແຫຼະ ຟ້າມືດຄຶ້ມ ປົກຄຸມໄປທົ່ວເບິດ.